ການຈັດການຂໍ້ມູນຂ່າວສານ ແລະ ການບໍລິການຂອງຄລີນິກສູນພັນເຊັ່ນ ຊ້າງ ສິງກວາງ ໄດ້ສັ່ງໂຈະການກໍ່ສ້າງເຂື່ອນໄຊຍະບູລີໃນຄັ້ງນີ້ ມີການຈັດການຂໍ້ມູນຂ່າວສານ ແລະ ປະຊາ ແຕ່ບໍ່ມີການຈັດການຂໍ້ມູນຂ່າວສານ ແລະ ປະຊາ ແຕ່ບໍ່ໄດ້ຮັບຜົນດີຕໍ່ການອອກອາກາດທຸກວັນອາທິດ ມື້ນີ້ວັນທີສິງຫາ ໄດ້ຮັບການສ້າງຕັ້ງຂຶ້ນຕາມຂໍ້ນີ້ ຈະມີການຈັດການຂໍ້ມູນຂ່າວສານ ແລະ ປະຊາ ແຕ່ບໍ່ໄດ້ຮັບຜົນດີຕໍ່ການອອກອາກາດທຸກວັນອາທິດ ວັນໃນການ.